ກິນແມ່. ເຮີ້ຍ ນ້ອງອີແກະໃນໝາກຂາມ ພີ່ນ້ອງເອີຍ ແກະ ເອົາໄປຂາຍບໍ່ແມ່? ເອົາໄປຂາຍ. ໄປຂາຍມື້ອື່ນນີ້ບໍ່? ໂດຍ. ໂດຍ ໂດຍ ຕະຫຼາດນັດເດ້ເນາະ ມື້ວັນເສົາເຮົາ ມື້ອື່ນກໍໄດ້. ໂອ້ ສອງເອື້ອຍນ້ອງ ກອດຄໍກັນໄປ. ມີມາໃຫ້ເດີ ພໍໄດ້ຕົ້ມກິນມື້ແລງນະ ໄປ. ໂດຍ ມີນ້ຳບ່າວມາໃຫ້ມື້ນັ້ນ ອັນນ່າ ກິນເບິດລະບໍ່? ສະບາຍດີເດີ ສະບາຍດີຊ່ວງແລງໆ ພໍ່ແມ່ພີ່ນ້ອງເອີຍ ສະບາຍດີຍາມຕາເວັນຄ່ຳຄ່ອຍລົງແລງ ພີ່ນ້ອງເອີຍ ກໍໄດ້. ມື້ນີ້ກະບ່າວແກ້ວກໍມາຫານ້ອງອີ ນ້ອງອູ ພີ່ນ້ອງເອີຍ ກໍໄດ້. ກະດົນແລ້ວບໍ່ໄດ້ມາຫາ ແລ້ວກະມື້ນີ້ບ່າວແກ້ວກໍມາຫາອີກເທື່ອໜຶ່ງ ພີ່ນ້ອງ ພໍ່ແມ່ພີ່ນ້ອງເອີຍ. ແລ້ວກະຄິດຮອດຄິດເຖິງເພິ່ນແຫຼະ ພີ່ນ້ອງເອີຍ ກໍໄດ້ເນາະ. ເອົ້າ ພໍ່ແມ່ພີ່ນ້ອງເອີຍ ມີແຕ່ວ່າເຮົາໄປຮັບໄປເບິ່ງໄປຊົມນຳກັນເນາະ ນ້ອງໆເພິ່ນເປັນຈັ່ງໃດກໍໄດ້ເນາະ. ທາງນັ້ນກໍເປັນພາສາ ພີ່ນ້ອງເອີຍ ກໍໄດ້ ພາສາເປັນປ່າເລີຍ ພໍ່ແມ່ພີ່ນ້ອງເອີຍ ກໍໄດ້. ໄປ ໄປ ພີ່ນ້ອງເອີຍ ມາເບິ່ງນຳກັນເນາະ. ຈັກເພິ່ນຢູ່ແນວໃດເດ້ ຕະມຸຕະມິຢູ່ ພໍ່ແມ່ພີ່ນ້ອງເອີຍ ກໍໄດ້. ສະບາຍດີເດີ. ໂດຍ ໄດ້ເທົ່າລະ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄດ້ຫຍັງກິນລູກ? ບອກເລີຍ. ແນກໄມ້. ຮະ? ແນກໄມ້. ແນວໃດເກາະ? ແກງໜໍ່ໄມ້. ແກງໜໍ່ໄມ້. ໂດຍ ແກງໜໍ່ໄມ້ ເພິ່ນວ່າກິນແກງໜໍ່ໄມ້. ເພິ່ນເວົ້າບໍ່ແຈ້ງ ຢາກຄືວ່າແດກໄມ້. ໂດຍ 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 ບໍ່ເປັນຫຍັງເດີ. ນ້າບ່າວກໍຄິດຮອດຄິດເຖິງ ກໍມາອີກເນາະ. ບໍ່ເບື່ອຕິ ນ້າບ່າວມາຫາ ບໍ່ໄດ້ເບື່ອຕິ? ໂດຍ ໂດຍ ເອົາ ນ້າບ່າວເອົາໝີ່ມາໃຫ້ເດີ ພໍໄດ້ຕົ້ມກິນມື້ແລງນະ ໄປ. ໂດຍ ມີນ້າບ່າວມາໃຫ້ມື້ນັ້ນ ອັນນ່າ ກິນເບິດລະບໍ່? ຍັງ. ປະຢັດກິນບໍ່? ເບິ່ງໜ້າຕາເພິ່ນກະຕະມຸຕະມິຢູ່ຕອນນີ້ ພີ່ນ້ອງເອີຍ. ຕອນບ່າວແກ້ວກັບບ່າວລີມາຊ່ວງແລກໆ ພີ່ນ້ອງເອີຍ ໜ້າໂວກຈອຍ ພໍ່ແມ່ພີ່ນ້ອງເອີຍ ກໍໄດ້ ເພິ່ນກະເສື້ອອ້າຍໆເພິ່ນຊື້ມາໃຫ້ ແລ້ວກະໄດ້ຊັກໄດ້ຕົບຢູ່ບໍ່? ຕົບຢູ່. ໂດຍ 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 ເປັນແນວໃດ ຂຸມຫ້ອງນ້ຳເຮົາລຽບຮ້ອຍແລ້ວບໍ່? ຂຸດແລ້ວແຫຼະ. ໃຜເປັນຜູ້ຂຸດເກັ່ງ? ນ້ອງອູບໍ່? ຮະ? ຫຼືວ່ານ້ອງອາ? ນ້ອງອາ ນ້ອງອູ. ມີຫຍັງຢູ່ໃນຄຸນີ້? ໝາກຂາມ. ໝາກຂາມ ໝາກຂາມຫວານບໍ່? ໝາກຂາມຫວານ. ໂດຍ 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 ສະບາຍດີເດີນ້ອງອີ. ໂດຍ ແມ່ກໍໄດ້. ເຮັດຫຍັງອັນນີ້? ແກະໝາກຂາມ. ແກະໝາກຂາມ. ໂດຍ. ແລ້ວແກະໝາກຂາມ ຢາກເດ້. ກິນແມ່. ເຮີ້ຍ ນ້ອງອີແກະໃນໝາກຂາມ ພີ່ນ້ອງເອີຍ ແກະ ເອົາໄປຂາຍບໍ່ແມ່? ເອົາໄປຂາຍ. ໄປຂາຍມື້ອື່ນນີ້ບໍ່? ໂດຍ. ໂດຍ ໂດຍ ຕະຫຼາດນັດເດ້ເນາະ ມື້ວັນເສົາເຮົາ ມື້ອື່ນກໍໄດ້. ໂດຍ ໂດຍ ນ້ອງອີຫາບໄປຂາຍເອງບໍ່ລູກ? ຮະ? ໂດຍຈ້ະ. ໄປຂາຍໝົດ ໂລເທົ່າໃດເຈົ້າຂາຍລູກ? ບໍ່ຮູ້. ເອົ້າ ແນວໃດຊິໄດ້ເງິນບັດນີ້ ຄັນບໍ່ຮູ້ນະ ວ່າ ເຂີນ ເຂີນ ເຂີນ. ໃຫ້ນ້າບ່າວຢູ່ບໍ່? ນ້າບ່າວຂໍຫຼ້ານີ້ ເອົາໃຫ້ຢູ່ບໍ່? ໃຫ້ຢູ່. ບັດເຈົ້າເດ້ ຊິໄດ້ເງິນຢູ່ບໍ່ ຄັນໃຫ້ນ້າບ່າວແລ້ວກະ? ຮະ? ໄດ້. ຈະເອົາເງິນມາແຕ່ໃສໄດ້ລູກ? ໃຜເອົາເງິນມາໃຫ້ເຈົ້າ? ໃຜຊິເອົາມາໃຫ້? ຮະ? ໄອ້ເສຍມາໃຫ້. ໃຜມາໃຫ້? ຫຶ? ໃຜເອົາມາໃຫ້ລູກ? ບໍ່ມີ. ບໍ່ມີ. ອ້າວ ຄືວ່າໄດ້ເງິນຊະ? ເນາະ ກະວ່າຈັກໂລນີ້ລູກ? ໝົດນີ້ວ່າຈັກໂລນີ້ຮະ? ບໍ່ຮູ້ເນາະ ບໍ່ມີສິ່ງເອົາໄປສັ່ງເນາະ. ມື້ອື່ນຂີ່ລົດນຳນ້າບ່າວໄປຂາຍບໍ່? ໄປບໍ່? ໄປບໍ່? ເຄີຍຂີ່ບໍ່ລົດນະ? ຮະ? ບໍ່ເຄີຍ ບໍ່ເຄີຍເນາະ. ເອີຍ ຫຶ? ອີຫຍັງ ອີຫຍັງ? ໂຕະ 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 ໃນຫ້າງວຽກ ຢູ່ຫ້າງວຽກ. ຢູ່ຫ້າງ ຮ້ານວຽດເນາະ. ໂດຍ ຢາກເວົ້າເປັນໆແລ້ວພີ່ນ້ອງເອີຍ ແຕ່ວ່າຍັງເວົ້າຍັງບໍ່ຊັດເນາະ. ອີຫຼ້າໄປຂາຍຢູ່ຮ້ານວຽດບໍ່ລູກ? ໂດຍ ເພິ່ນ ເຈົ້າໄປຂາຍຢູ່ຮ້ານວຽດບໍ່? ໂດຍ ຮະ? ໂດຍ ຮ້ານວຽດ ຂາຍຢູ່ຮ້ານວຽດບໍ່? ໂດຍ ເຈົ້າເປັນສ່ຽວນຳວຽດບໍ່ລູກ? ໂດຍ ໂດຍ ເບິ່ງ ໂດຍ ເບິ່ງດູ ເອີ ເວົ້າ ຫົວ ໂດຍ ຍັງບໍ່ຖາມເພິ່ນເວົ້າ ເພິ່ນຖາມມັນບໍ່ເວົ້າແລ້ວບັດນີ້ເນາະ. ເປັນຕາແພງຢູ່ເພິ່ນກໍໄດ້. ຈື່ນ້າບ່າວຢູ່ບໍ່ລູກ? ຈື່ຊື່ນ້າບ່າວບໍ່? ເອົາແລ້ວ ມາຊິເປັນປີແລ້ວໄດ໋ນີ້ໄດ໋ ຍັງບໍ່ຈື່ອີກ. ເຮັດຈັ່ງໃດບັດນີ້? ເນາະ ໂດຍ ບໍ່ເປັນຫຍັງ. ເຈົ້າຮູ້ວຽດຢູ່ບໍ່? ຫຶ? ຮູ້ບໍ່? ເຈົ້າໄປຂາຍນຳວຽດບໍ່? ຮະ? ໂລເທົ່າໃດລູກ? ບໍ່ຈັກ. ອ້າວ ວຽດຊິບໍ່ໂລບເຈົ້າບໍ່? ຫຶ? ວຽດຊິບໍ່ໂລບເຈົ້າບໍ່ລູກ? ຮະ? ເນາະ ແມ່ພີ່ນ້ອງເອີຍ ຢ່າເພິ່ນ ເຫັນໄອ້ມະຂາມ ພໍ່ແມ່ພີ່ນ້ອງເອີຍ ກໍໄດ້ ນ້ອງເພິ່ນ ຜູ້ຍິງ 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 ຊ່ອຍແມ່ເພິ່ນກໍໄດ້ ຕະມຸຕະມິຢູ່ ພີ່ນ້ອງເອີຍ ກໍໄດ້. ເອົາ ໂອເຄ ພີ່ນ້ອງເອີຍ ເພາະວ່າບ່າວແກ້ວກໍຊິໄປເບິ່ງບ່ອນນ້ອງໆເພິ່ນຂຸດຫ້ອງນ້ຳເນາະ ແລ້ວກະບ່າວແກ້ວຊິໃຫ້ເພິ່ນພາໄປເນາະ ເປັນຈັ່ງໃດຫ້ອງນ້ຳເຮົາ ເລິກລະບໍ່ ຂຸມສອງຂຸມຫັ້ນນະເນາະ. ໂອເຄ ພີ່ນ້ອງເອີຍ ໄປ ເຮົາຊິໄປເບິ່ງນີ້ກ່ອນເດີແມ່ເດີ. ໄປ ເຮົາໄປ ໄປເບິ່ງນຳກັນໄປ. ນ້ອງອີໄປບໍ່ລູກ? ໄປ ໄປ ໄປເບິ່ງນຳກັນເນາະ ຫ້ອງນ້ຳເຮົາເນາະ. ໄປຊິໄດ້ຫ້ອງນ້ຳ ໄປລູກໄປ. ໄປ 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 ເນາະ. ແນວໃດ ນ້ຳໃນເຮົາສະດວກໃຊ້ຢູ່ບໍ່? ສະດວກຢູ່. ງົວບໍ່ໄດ້ເຂົ້າບໍ່? ໂອ້ ສອງເອື້ອຍນ້ອງກອດຄໍກັນໄປ. ໄປ ເນາະ. ໂອ້ໂຫ ເລິກເຕີບ. ປາຕິໂທ ເນາະ ເກັ່ງແທ້. ຈັກມື້ນີ້ ຂຸດຈັກມື້ລູກ? ຫ້າມື້. ໂດຍ. ໂຕນີ້ເດ້ສະ ຄືຕື່ນໂຕນີ້ນະ? ຮະ? ຂຸດມັນ. ໂອ້ ຂວດກ້ຽງຄັກ ພີ່ນ້ອງເອີຍ ນ້ອງໆເພິ່ນກໍໄດ້. ຄັກແທ້ແບບນີ້ນະ. ດິນແຂງ ດິນແຂງເນາະ. ອັນນີ້ກໍຕ້ອງເອົານ້ຳມາຢູ່ເນາະ. ຕົວນີ້ປາກແຫຼມ. ໃຊ້ເວລາ 5 ມື້ພຸ້ນບໍ່? ໂດຍ. ເນາະ ພໍ່ແມ່ພີ່ນ້ອງເອີຍ ນ້ອງໆເພິ່ນນີ້ກະ ຂະຫຍັນເຮັດວຽກເຮັດງານ ພໍ່ແມ່ພີ່ນ້ອງເອີຍ ສະເພາະຢາກໄດ້ເນາະ. ໂດຍ. ຫ້ອງນ້ຳນີ້ເຄີຍໃຊ້ຢູ່ບໍ່? ເອາະ ອັນນ່າ ໄປບ້ານເພິ່ນນະ ເຄີຍໃຊ້ຢູ່ບໍ່? ມີບໍ່ຫ້ອງນ້ຳ? ບໍ່ເຄີຍໃຊ້ ບໍ່ເຄີຍໃຊ້ເນາະ. ບັດເວລາປວດເດຊະ ໄປໃສຊະ? ອອກ ແລ່ນອອກທົ່ງ ແລ່ນອອກທົ່ງ. ໂດຍ. ແລ່ນອອກທົ່ງໄປຂຸດກະປູແນ່ເນາະ. ຕະມຸຕະມິຢູ່ ພໍ່ແມ່ພີ່ນ້ອງເອີຍ ກະໄດ້ ນ້ອງໆເພິ່ນກະໄດ້ ນ້ອງໆນີ້ ບໍ່ແມ່ນຢາກເວົ້າດອກ ພໍ່ແມ່ພີ່ນ້ອງເອີຍ ເວົ້າອັນໃດກະຟັງເບິດ ພໍ່ແມ່ພີ່ນ້ອງເອີຍ ມີວຽກອີ່ຫຍັງເພິ່ນກະເຮັດ ແບບວ່າບ່າວແກ້ວມາແນະນຳໜ້ອຍໜຶ່ງເນາະ ເພິ່ນກະເຮັດ ເຮັດໄປເລີຍເນາະ. ອັນນີ້ກະບ່າວແກ້ວຍັງບໍ່ທັນມາແນະນຳເນາະ ມາກັບບ່າວລີ ວ່າເພິ່ນຊິເຮັດຫ້ອງນ້ຳໃຫ້ວ່າ ແລ້ວກະມີທາງເອື້ອຍໃຈບຸນເພິ່ນຊິຝາກເງິນມາໃຫ້ເຮັດຫ້ອງນ້ຳ ແລ້ວກະຈຸເພິ່ນກະມີແຕ່ວ່າມອບໃຫ້ ແຕ່ເຈົ້າຢາກໄດ້ບ່ອນໃດລະຊິເຈົ້າເລືອກໂລດ. ຄິດວ່າມີແຕ່ເລືອກຊື່ໆ ຢາກໄດ້ເນາະບ່ອນນັ້ນ ບັດແລ້ວມາເລືອກແລ້ວກະຂຸດໄປເລີຍຫັ້ນນະ. ສະແດງວ່ານ້ອງໆເພິ່ນຂະຫຍັນ ພໍ່ແມ່ພີ່ນ້ອງເອີຍ ກະໄດ້ 5 ມື້ 5 ມື້ຖືວ່າສຳເລັດລຽບຮ້ອຍເນາະ ເພິ່ນຂຸດ ຍັງແຕ່ຊິເອົາທໍ່ລົງເນາະ. ພໍ່ແມ່ພີ່ນ້ອງເອີຍ ຄວາມວ່າເລິກພຸ້ນ ເລິກ ໂອ້ຍຢາ ເລິກເນາະ. ໂອ້ ຄັກໆໆໆ ນ້ອງໆເພິ່ນນີ້ກະໄດ້ ບ່າວແກ້ວກະຮັກແພງເນາະ ພໍ່ແມ່ພີ່ນ້ອງເອີຍ ເພາະວ່າເດັກທີ່ໃດທີ່ບໍ່ດື້ ແລ້ວກະຟັງຄວາມ ບ່າວແກ້ວຮັກເນາະ. ດື້ກະຢ່ານະ ແຕ່ແນມອັນນະ ບ່າວແກ້ວນະຮັກເບິດທຸກຄົນ ສະເພາະເດັກທີ່ຂະຫຍັນເນາະ ໜຶ່ງ ນ້ອງສາຍຟ້າ ສອງ ແລ້ວກະນ້ອງນີ້ ແລ້ວກະນ້ອງອູ ນ້ອງອີ ແລ້ວກະນ້ອງອຶ່ງ ນ້ອງຕັນເນາະ ພໍ່ແມ່ພີ່ນ້ອງເອີຍ. ບ່າວແກ້ວແພງທີ່ສຸດເດັກນ້ອຍ ສຳລັບເດັກນ້ອຍ ບ່າວແກ້ວນີ້ຮັກແພງທີ່ສຸດເນາະ. ຄິດຮອດນ້າບ່າວຢູ່ບໍ່? ຄິດຮອດຢູ່. ໂອ້ຍ ນ້າບ່າວກໍຍັງຄິດຮອດແຕ່ເຈົ້າຢູ່ເນາະ ນອນກາງຄືນກໍຄິດວ່າເປັນຈັ່ງໃດເດເນາະ ພໍ່ແມ່ພີ່ນ້ອງເອີຍ. ກໍຄິດທາງນ້ອງໆເພິ່ນຢູ່ ກະຢ້ານຖຽງເພິ່ນລົ້ມທັບເນາະ ພໍ່ແມ່ພີ່ນ້ອງເອີຍ. ກໍຖຽງເພິ່ນຊິລົ້ມແລ້ວເນາະ ທາງເຮືອນນີ້ກໍກຳລັງຊິເລີ່ມຕົ້ນສ້າງເນາະ ພໍ່ແມ່ພີ່ນ້ອງເອີຍ. ກໍໄດ້ ເພິ່ນກໍເອົາຫຍັງແດ່ດຽວນີ້ນະ ເພິ່ນເອົາມາລົງຫຍັງແດ່ຕອນນີ້ນະ ຮູ້ບໍ່? ບໍ່ຮູ້. ອັນໜຶ່ງແມ່ນບລັອກ ສອງມາປູນເນາະ ແລ້ວກະຊາຍແຮ່ ຮູ້ບໍ່ ແຮ່ຊາຍ ເຄີຍເຫັນບໍ່? ຮູ້ເນາະ. ເນາະ ພໍ່ແມ່ພີ່ນ້ອງເອີຍ ນ້ອງເພິ່ນນີ້ກໍໄດ້ ບໍ່ຍຳລູກ ບໍ່ຍຳ. ເພິ່ນເອົາມາຈັກມື້ລະ? ຮະ? ຫຼາຍມື້ເຕີບ. ໂດຍ ໂດຍ ໂດຍ. ອັນໃດນ້ອງອີ ຫຼາຍມື້ ລາວເອົາມາຈັກມື້ແຫຼະ ແຮ່ຊາຍເຮົາ? ບອກເພິ່ນເດີ. ບໍ່ຈັກ ຢ່າເພິ່ນແຫຼະ. ບໍ່ຮູ້ ລາວກໍບໍ່ຮູ້ເນາະ. ເຮັດຈັ່ງໃດບາດນີ້ເນາະ? ຂະໜົມເຂົ້າຕົ້ມກະບໍ່ໄດ້ຊື້ມາ ກະຊື້ມີແຕ່ໝີ່ຫັ້ນແຫຼະມາໃຫ້ຢູ່ເພິ່ນກໍໄດ້ ພໍ່ແມ່ພີ່ນ້ອງເອີຍ. ບ່າວແກ້ວກໍບໍ່ມີງົບແລ້ວເນາະ. ໂຊລາເຊວ ຜັກບົວຜັກຫອມເຮົາໃຫຍ່ແລ້ວບໍ່? ໃຫຍ່ເນາະ ມັນຈົນເຖົ້າແຫຼະ. ຜັກບົວ ເຖົ້າແລ້ວເນາະ ຜັກບົວເຮົາ. ໂດຍ ໂດຍ ໂດຍ. ໄປ ເຮົາໄປເບິ່ງບລັອກເຮົາ ໄປນຳກັນ ບລັອກ ແລ້ວກະມີຫຍັງ ເຮົາໄປເບິ່ງເນາະ. ເປັນຕາຮັກຕາແພງອີ່ຫຼີ ພໍ່ແມ່ພີ່ນ້ອງເອີຍ ບໍ່ດື້ບໍ່ມຶນ ບອກຫຍັງຟັງເບິດ. ເນາະ. ໄປເບິ່ງບລັອກນີ້ກະມີເທົ່າໃດເນາະ ພໍ່ແມ່ພີ່ນ້ອງເອີຍ. ບລັອກນີ້ເພິ່ນມາສົ່ງນີ້ຈັກຮ້ອຍ? ບໍ່ຮູ້. ມີປູນບໍ່? ມີປູນນຳບໍ່? ປູນນຳເນາະ. ໂດຍ ນ້າບ່າວກໍລືມແຫຼະ ບ່າວລີເວົ້າຈັກຮ້ອຍກໍຕອນນັ້ນ ສີ່ບໍ່ ຫຼືວ່າສ່ຳໃດກໍ? ຫາກປູນນະ 10 ສອບ 10 ສອບເນາະ. ບໍ່ໃກ້ໄດ໋ ຢ້ານມັນຫຼົ່ນທັບໄດ໋ ມັນໜັກໄດ໋ບລັອກເດີ. ໂດຍ ໂດຍ ເບິ່ງເຫຼັກຕະປອກຕະປູເນາະ. ມາ ມາ ມາພີ້ ມາເບິ່ງແຮ່. ເສົານີ້ເກົ້າຕົ້ນເນາະ ເພິ່ນເຮັດເກົ້າຕົ້ນ. ແຮ່ ຊາຍ ແຮ່ ພໍ່ແມ່ພີ່ນ້ອງເອີຍ ແຮ່ ຊາຍ ເກົ້າເນາະ. ນັບເປັນຢູ່ບໍ່? ເນາະ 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 ເນາະ. ເກົ້າຕົ້ນ ເກົ້າຕົ້ນເນາະ. ລົດເທົ່າໃດນີ້ຮູ້ບໍ່? ເພິ່ນເອົາມາສົ່ງນີ້ລົດເທົ່າໃດ? ຫຶ? ບໍ່ຮູ້. ໄປ ໄປ ໄປຢູ່ຮົ່ມບັດນີ້ ຢູ່ຮົ່ມເຮົາເນາະ. ອູອີ ບໍ່ໜາວບໍ່? ຄືບໍ່ນຸ່ງເສື້ອແຂນຍາວໂລດ? ເຈົ້າເຮັດຫຍັງຄືເປື້ອນແຖວໜ້າແຖວຕາເຈົ້າ? ຫຼິ້ນຂີ້ຕົມ ເຊ ຫຼິ້ນຂີ້ຕົມແລ້ວບັດນີ້ເນາະ. ພໍ່ແມ່ພີ່ນ້ອງເອີຍ ຫຼິ້ນຂີ້ຕົມ. ເອົາ ມີແຕ່ວ່າຈັ່ງຊີ້ເດີ ນ້າບ່າວກໍຊິກັບປະລະເດີ. ມີຫຍັງກໍຮັກສາສຸຂະພາບ ນຸ່ງຊຸດເດີ ຊຸດທີ່ນ້າບ່າວຊື້ມາໃຫ້ ແລ້ວກະພາກັນນຸ່ງ ນຸ່ງແລ້ວກໍຕົບຊັກຫັ້ນນະ ແລ້ວກະຕາກ ແລ້ວກະນຸ່ງຮັກສາສຸຂະພາບເດ້ ມັນເຢັນເນາະ ອາກາດເຮົາກະມັນປ່ຽນໄປຕະຫຼອດເນາະ. ຈັກໜ້ອຍເປັນຫວັດເປັນໄອ ມັນກະບໍ່ຢາກມີຫັ້ນນະເນາະ ເດີ. ມີແຕ່ຈັ່ງຊັ້ນແຫຼະ ກະຮັກສານຳກັນເນາະ ປູເນາະ. ເອົາ ສະບາຍດີລຸງປ້າອີກເທື່ອໜຶ່ງ. ໂດຍ ສະບາຍດີ. ເອົາ ພໍ່ແມ່ພີ່ນ້ອງເອີຍ ແລ້ວກະບ່າວແກ້ວມາຢ້ຽມຢາມນ້ອງເພິ່ນ ແລ້ວກະນ້ອງອູ ນ້ອງອີ ນ້ອງເຮືອຍກະໄດ້ ນ້ອງໆເພິ່ນເນາະ ພີ່ນ້ອງເອີຍ ກະມາເບິ່ງຂຸມຫ້ອງນ້ຳກະ ທາງເພິ່ນກະຂຸດມາຮຽບຮ້ອຍແລ້ວ ພີ່ນ້ອງເອີຍ ແລ້ວກະເປັນຢ່າງດີ ຄວາມຂະຫຍັນເນາະ ພໍ່ແມ່ພີ່ນ້ອງເອີຍ ນ້ອງໆເພິ່ນຄວາມຂະຫຍັນ ແລ້ວກະບໍ່ຕິເພິ່ນດອກເນາະ. ຂະໜາດອາຍຸຍັງເດັກໆນ້ອຍໆເນາະ ກໍຍັງເຮັດວຽກສ່ຳນີ້ໄດ້ ຖືວ່າໂອເຄ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ພໍ່ແມ່ພີ່ນ້ອງເອີຍ ບ່າວແກ້ວກໍຊິໄດ້ຂໍໂຕເດີນທາງໄປທາງພຸ້ນເນາະ ແລ້ວກະບ່າວແກ້ວກໍຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນເດີ ພໍ່ແມ່ພີ່ນ້ອງເອີຍ ແລ້ວກະ ໄປໃສມາໃສກະມີຄົນຮັກຄົນແພງເດີ ທາງຜູ້ໃຫຍ່ໃຈດີເພິ່ນກະໄດ້ເນາະ. ທາງບ່າວແກ້ວກະຂໍຂອບໃຈຫຼາຍໆເດີ ທີ່ເມດຕານ້ອງໆເພິ່ນເນາະ ທັງເອື້ອຍໃຈບຸນ ແລ້ວກະພໍ່ແມ່ທີ່ໃຈບຸນເນາະ ຊ່ອຍເຫຼືອເພິ່ນເນາະ. ແລ້ວກະຕອນນີ້ກະກຳລັງເລີ່ມຕົ້ນ ຈະເຮັດເຮືອນໃຫ້ເພິ່ນແລ້ວ ແລ້ວກະຫ້ອງນ້ຳໃຫ້ເພິ່ນແລ້ວ ພໍ່ແມ່ພີ່ນ້ອງເອີຍ ຂໍຢູ່ດີມີແຮງເດີ. ສະບາຍດີ ບາຍບາຍ.